ນີ້ ມ່ວນບໍ່ ມ່ວນບໍ່? ຈວດໆ ມ່ວນໆ ເດີ ຈັກບາດເດີ. ແນ່ ມາ ເພິ່ນກະມາແຫ່ຢູ່ເຮືອນພະຍາເພິ່ນນີ້ສາກ່ອນ, ຫຼັງຈາກຫັ້ນເພິ່ນກະໄປບ່ອນໃໝ່ອີກນະ ເຮືອນທ່ານເຈົ້າເມືອງຄຳເກິ່ງ ສຸດທິເດດ ເມືອງພະລານໄຊຂອງເຮົາ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ວງ ຕາມເຄີຍຕະບົນປະຈຳກະໝໍ້ ໄດ້ ອັນໃດຕ້ອຍກະບັງເບຍໂຕກະເນຍ ຈາໝ່ອມເຈີກະ ອະນາໄມປອດຮວມ ໄປ ເອົາ ເລີ່ມຈະມາ ນີ້ແມ່ນບຸນຢູ່ບ້ານເຄືອເຂົາກາດ ປະເພນີເພິ່ນກະຈັ່ງຊີ້ແຫຼະ ແມ່ຍິງຜູ້ສາວ ແມ່ຍິງນ້ອຍກະຖ້າ ແມ່ຍິງນ້ອຍນີ້ກະ ບໍ່ທາດຳກະບໍ່ໄດ້ ເຄີຍເດ້ ຕ້ອງໄດ້ທາ ຫຼິ້ນດຳ. ຈັກໜ່ອຍຊິພາໄປເບິ່ງຢູ່ທາງບ້ານ ບ້ານໂພນສິມຕໍ່ ບ້ານໂພນສິມ ອັນນີ້ບ້ານເຄືອເຂົາກາດເດີ ບຸນບັ້ງໄຟ ຈຳປີເພິ່ນ ພາກັນເຕັ້ນຫຼິ້ນ ຜູ້ສາວນ້ອຍໆນີ້ເຕັ້ນເດີ ນີ້ ເພິ່ນກໍເຕັ້ນດີ ທາດຳຄືກັນ ທາແຕ່ແກ້ມ. ຖາມແດ່ ຖາມແດ່ທັງສອງ ອັນນ່າ ບຸນຫຍັງນີ້ ເພິ່ນເອີ້ນວ່າບຸນຫຍັງ? ຮະ? ບ້ານເຈົ້າເອີ້ນວ່າບຸນແນວໃດ? ຮະ? ອັນລະ ຄືວ່າຄືທາດຳ ແກ້ມເຈົ້າຂາວ ເຈົ້າຄືທາດຳ ຕ້ອງເຮັດແບບນີ້ບໍ່? ບຸນແຕ່ລະປີຕ້ອງເຮັດແບບນີ້ບໍ່? ແມ່ນ. ອໍ ແລະທຸກໆປີເຮັດຄູ່ປີບໍ່? ເຮັດຄູ່ປີບໍ່? ເຮັດຄູ່ປີເນາະ ເຮັດຄູ່ປີ. ມ່ວນເນາະ ເຈົ້າເຕັ້ນເນາະ. ໂດຍ ເດັກນ້ອຍໆກໍໄດ້ ຜູ້ເຖົ້າກໍທາດຳຄືກັນບໍ່? ເຄີຍເຮັດ ຄັນບໍ່ທາດຳແລ້ວເປັນຫຍັງ? ທາກໍໄດ້ ບໍ່ທາກໍໄດ້. ທາກໍໄດ້ ບໍ່ທາກໍໄດ້ເນາະ. ຂອບໃຈຫຼາຍ. ຍອງເລີຍ ເອົາອີກ ບັ້ງໄຟແບບພິເສດນີ້ ຮະ ໂອ້ ເລີຍ ໝົດທັງສອງບໍ່? ລອງເບິ່ງເດີ ເບິ່ງບັ້ງໄຟແບບພິເສດ ຮະ ບັ້ງໄຟແບບນີ້ກໍມີເດ້ພີ່ນ້ອງ. ໃຜບໍ່ທັນໄດ້ເຫັນ ມາເບິ່ງຢູ່ໃນບ້ານເຄືອເຂົາກາດເດີ ເຄືອເຂົາກາດນະ ຮະ ແບບຄ່ອຍແບບແຮງ ເຮີ້ຍ ບໍ່ໄຫວໂຕນີ້. ສະບາຍດີ. ໂດຍ ສະບາຍດີ. ເຈົ້າຊື່ ຢູ່ບ້ານນີ້ບໍ່? ບ້ານເຄືອເຂົາກາດບໍ່? ໂດຍ ເຄືອເຂົາກາດ. ເປັນສະຫະພັນແມ່ຍິງບໍ່? ບໍ່. ເປັນຫົວໜ້າສະຫະພັນແມ່ຍິງບໍ່? ບໍ່ ເປັນປະຊາຊົນທຳມະດາ. ມ່ວນບໍ່ ບຸນປີນີ້ມ່ວນບໍ່? ມ່ວນ ມ່ວນ. ຄືໃສ່ຊຸດງາມແທ້ເນາະ. ງາມບໍ່? ເຮີ້ຍ ເຮີ້ຍ ບາໄຣບາກັນ ເຄີຍອອດເມີຍກັນ ກຽວຮະແນນ ກະຈິນະບັງຈາເຈາະບັດແວ່ນ ກຽວປະນາແນນ ອອດໝູວິນ ແຊມເອີຍແຊມລາ ເພຍກັນຈາຣຽງຕິນ ລວກະມໍຣໝູວິນ ອອດໝູວິນມາກັນ ຍອມເຮະຄືຕະເບີ ມັກໄມອາເລີ ມັກອາເລີ ອີໂທເຈາະຕະເບີນເບີ ໄມໄຕເບີເຈາະສະຫວັນ ໄມເດໄປກະມໍບັດບຸກະອໍ ກໍປັນຕຳບັນ ເລື່ອງທີ່ໃຫ້ມັກກັນ ຈົນວ່າໄມແຄວປັນອາຍາງ ໂຣເຈາະໄມ ສະບາວເຈາະໄມ ໄມກະຕາສະເອີຍ ອີບເຈາະໄມ ໂອ້ຍ ເຈາະໄມ ໄມກະຕາຕະບັງ ໄມເບີນກວຍຊົກຣັງ ເຈາະໄມຕາຕະບັງກວຍໂຕໂດ ໄມເຄຣນ ອີຈາທົ່ວກາດ ຊອມເພຍທົ່ວລະໄກ. ອາໂຊຍໄມ ເປາະສະຫວັນ ຊຳປາຍ ສອຍສາຍຈອນກລາ ໄມເຈີລາ ກະມາເຈີລາ ໂພດຕະກຣອຍ ອອນໂຊກອອນອາຣັງ ຕະເບີນກລັງມີໄມ ຄັນອາໄລ ໄຕໄມ ເຮົາລັບເຈາະອາຍເດີແຊມເດີ ຄັນອາໄລ ໄຕໄມ ເຮົາລັບເຈາະອາຍເດີແຊມເດີ ບ້ານພີ່ນ້ອງບ້ານເຂົາກາດເອີຍ ເອີຍ ເຕັ້ນ ອ້າວ ຮຽບຮ້ອຍ ຄຸຍບໍ່ແຂງແຫຼະ ກິນມັນບໍ່ໄດ້ນັ້ນ ເອົາເດີ ເອົາເດີ ບຸນບ້ານໂພນສິມ ບຸນບ້ານໂພນສິມເດີ ມື້ນີ້ເດີ ເຈົ້າຢູ່ບ້ານໂພນສິມບໍ່? ໂດຍ ບ້ານເກີດເມືອງນອນຢູ່ໂພນສິມ ດຽວນີ້ກໍຢູ່ທາງໄກນີ້ເດ້ ຢູ່ ໂພນສິມຄືກັນ ບ້ານໂພນສິມບໍ່? ແມ່ນ ຢາດີຄຸຍຂອກຄຸຍແຂງເດີ ແຂງເຈົ້າບໍ່ໄດ້ທາເນາະ ມັນຕັ້ງອັນນະ ໄປໃສ່ລອງດຳ ແມ່ນ ຕ້ອງໃສ່ ມາແຕ່ໃສເນາະຄຸນພໍ່? ນີ້ມາແຕ່ດົງເຫັນ ດົງເຫັນ ໂອ້ ອັນນີ້ແຫຼະເຂົາວ່າຢາດີຄຸຍຂອກຄຸຍແຂງ ຢາດີ ເຈັບຫຼັງເຈັບແອວ ຜູ້ໃດທີ່ວ່າບໍ່ຢູ່ບໍ່ເຊົາ ຢາດີ ເປັນປະຈອກປະຈຳເດືອນ ບໍ່ມາປົກກະຕອກປົກກະຕິ ເຂົາໃຫ້ກິນເບິດ ພົນກໍໄດ້ ທາກໍດີ ເຮັດອັນນັ້ນກໍໄດ້ ຮະ. ສະບາຍດີ ສະບາຍດີ ມາເດີບົວພັນ ຢູ່ບ້ານໜອງເຕົ່າເດີ ບ້ານໜອງເຕົ່າເດີ ບ້ານເຮືອນໝໍແອນີ້ ເຮືອນໝໍແອນີ້ ກ່ອນອື່ນໝົດເອົາເຂົ້າປຸ້ນກ່ອນນີ້ ເຂົ້າປຸ້ນ ເຂົ້າປຸ້ນຫຼາຍນີ້ ຄັບ ນີ້ກະໂຕກນີ້ ນີ້ເຮືອນເພິ່ນເດີ ເມຍເພິ່ນນີ້ ນີ້ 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 ນີ້ເຮືອນເພິ່ນກະມານັ້ນໄດ໋ ນີ້ເຮືອນພູທອນນີ້ ຊິໄດ້ກິນເຂົ້າປຸ້ນກ່ອນແລ້ວນີ້ ຫາກໍມານີ້ ເຮືອນເພິ່ນນີ້ ຄືເກົ່າແລ້ວ ຕ່າງເລີຍ ເສຍໂປະກໍມາຄືກັນນີ້ ມາເບິ່ງບຸນບັ້ງໄຟເດີ ບຸນບັ້ງໄຟ ບຸນບັ້ງໄຟ ບ້ານໂພນສິມໜອງເຕົ່າ ບ້ານໂພນສິມໜອງເຕົ່າ ເມຍເພິ່ນກໍເປັນລອຍ ນີ້ໄປໃສບໍ່ໄດ້ ບັກແອລະແມ່ນພູທອນລະແມ່ນ ໂອ້ຍ ໄປພຸ້ນ ເພິ່ນຫັ້ນ ໄປເປົ່າສະໄນແລ້ວ ເປົ່າສະໄນແລ້ວ ນັ້ນເພິ່ນແຫ່ກັນເດີ ຈັກໜ້ອຍຈະໃຫ້ເບິ່ງ ຈັກໜ້ອຍຈະໃຫ້ເບິ່ງແຕ້ມດຳນະ ຫຼາຍ ບໍ່ໄດ້ແຕ້ມ ມາຊົມ ນີ້ຫຼັງຈາກຈູດບັ້ງໄຟແລ້ວ ບັ້ງໄຟເຫຼັ້ມໜຶ່ງ ມັນບໍ່ຂຶ້ນ ມັນເຈີໄຕ່ຕາມດິນຫັ້ນ ຖືກຄົນຜູ້ໜຶ່ງແລ້ວ ແມ່ນ ໂອ້ຍ ຈັກຊິເຈັບໜັກເຈັບຄ່ອຍສ່ຳໃດຫັ້ນ ອັນຕະລາຍແລ້ວຫັ້ນ ໂອ້ ບັ້ງຂຶ້ນກໍຂຶ້ນແທ້ຂຶ້ນວ່າ ແຕ່ບັ້ງບໍ່ຂຶ້ນເຮັດຈັ່ງໃດ ເຈີດລົງ ເດັກນ້ອຍບັດກຽມໄປລັດ ນັ້ນແຫຼະຮະ ກຽມໄປລັດເອົາບັ້ງໄຟ ບັດສຸດທ້າຍມາມັນເຈີດຕາມດິນໄປຕຳໃສ່ເດັກນ້ອຍຢູ່ພຸ້ນຮະ ໂອ້ ເຈົ້າໜ້າທີ່ທັງທີ່ຈັງ ນີ້ທີມງານແຫ່ ແຫ່ບັ້ງໄຟ ຕ້ອງໄດ້ທາດຳປຶດ. ຂຶ້ນແທ້ຂຶ້ນວ່າ ໂອ້ຍ. ບໍ່ເຫັນ ບໍ່ ນີ້ ນີ້. ອ້າວ ໄປຊົມບຸນບັ້ງໄຟ ຢູ່ທີ່ບ້ານໂພນສິມ ມີບັ້ງໃຫຍ່ບັ້ງນ້ອຍ. ສ່ວນຫຼາຍກໍມີແຕ່ບັ້ງຂຶ້ນຫັ້ນແຫຼະ. ອັນແມ່ນອັນສີດຳໆນີ້ແມ່ນຜູ້ແຫ່ບັ້ງໄຟແຫຼະ. ຢູ່ຮ້ານເພິ່ນກໍກຳລັງຜັດກຳລັງຖູຢູ່. ບັ້ງໄຟນີ້ຫຼາຍນຳຂະບວນພຸ້ນແຫຼະ. ຂະບວນເຊຍບັ້ງໄຟເດີ ແມ່ນໝົດ. 10 ບວກນີ້ ບັ້ງໄຟບໍ່ຂຶ້ນ ອັນນີ້ລົງຕົກ. ທີມແຫ່ ທີມແຫ່ເຕັມທີ່ເລີຍ ລ້ວນເລີຍ. ນີ້ຄືຄົນສິນຂອງເຮົາ. ເບິ່ງເດີ ພາບລວມໆ ໄກຈາກບ້ານເກີດເມືອງນອນ ບ້ານໂພນສິນ ບໍ່ໄດ້ມາຫຼາຍປີແລ້ວ ວຽກມາ ມາບໍ່ໄດ້ ເພາະມັນຄາວຽກຄາງານເດ້. ສະນັ້ນກະມາຊົມພາບລວມໆແບບນີ້ແຫຼະ ໄວ້ກ່ອນ ພໍໄດ້ເປັນຂວັນຕາ. ທີມດຳ ທີມດຳລ້ວນໆ ຕຳນານໂພນສິມ ນ້ຳຂີ້ຍາງໂດຍກົງ. ຢູ່ພຸ້ນກຳລັງຕຽມຈູດ. ຕາມຊົມ ຢູ່ໃສລະ ບໍ່ເຫັນເດ້. ເອົ້າ ເພິ່ນກໍດີໃຈວ່າເຕັ້ນງອກໆ ບັ້ງໄຟຂຶ້ນ ຂຶ້ນແລ້ວ ຂຶ້ນແລ້ວຮຽບຮ້ອຍ. ເປັນໃດ ເຈົ້າຄືມີແຕ່ຂີ້ຕົມ? ໂອ້ຍ ໃຜເຮັດບັ້ງໄຟບໍ່ເປັນແລ້ວມາຮຽນຢູ່ທາງໂພນສິມພີ້ເດີ. ເປັນໃດ ເຈົ້າມີແຕ່ຂີ້ຕົມ ບັ້ງໄຟເຈົ້າບໍ່ຂຶ້ນບໍ່? ບັ້ງໄຟຕົກ ບັ້ງໄຟຕົກ ແລ້ວເຈີດລົງຫັ້ນບໍ່? ບໍ່ ບໍ່ ເປັນໃດເອີຍ ບັ້ງໄຟເຈົ້າກໍຂຶ້ນຢູ່ບໍ່? ບໍ່ໄດ້ເຮັດ ບໍ່ໄດ້ເຮັດເນາະ ມີແຕ່ຟ້ອນແຫ່ນຳໝູ່ເນາະ. ແຫ່ກົກຕານກຳລັງເຫຼືອແລ້ວ. ເອົາຊອງມາສົ່ງເນາະ ຂໍແຈກ 65 ຊອງ ຕໍ່ມາກໍແມ່ອອກ ບ້ານໂພນສິມເດີ ບ້ານໂປ່ງໃຕ້ມີປັດໄຈຢູ່ ຊາວບ້ານຊາວເມືອງມາຊົມ ມາຊົມບຸນປະຈຳປີ ບຸນບັ້ງໄຟເດີ ສອງສາມ ສອງສາມ ສອງສາມເດີ. ອັນບັກ ໄປ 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 ໄປ. ຈ່ອຍກະດຳ ກາງກະດຳ ຕຸ້ຍກະດຳ ບ້ານເພິ່ນ ເຄີຍພາກັນຫຼິ້ນແນວນີ້ເດ້ ເຮັດຈັ່ງໃດ ກິນເບຍກາດຳ ເປັນໃຜ ສະບາຍດີ ສະບາຍດີ ໂດຍ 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 ເປັນໃຜເອີຍ ນານເອີຍ ເອີຍ ເປັນໃຜນັ່ງນະ ໃຜນະ ຍັງແຕ່ອ້າຍພູທອນນີ້ເດີ ເພິ່ນບໍ່ໄດ້ດຳ ເພິ່ນບໍ່ໄດ້ດຳປານໃດເພິ່ນນີ້ ນີ້ເດີ ບົວພັນເອີຍ ຖືວ່າງານນີ້ເດີ ເພິ່ນນັ້ນພູທອນແອເຮົາເດ້ ງານເພິ່ນບໍ່ເວົ້າແລ້ວພຸ້ນ ງານບັ້ງໄຟ ບັ້ງໄຟນີ້ບໍ່ໃຫ້ວ່າໃຜ ບ້ານໃດເຮັດບັ້ງໄຟບໍ່ຂຶ້ນ ແລະ ລະອຽດນຳອັນບ້ານອັນນັ້ນພວກເຮົາເລີຍ. ຊ່າງຢູ່ໃນ ບໍ່ແມ່ນຊ່າງ ຊ່າງຢູ່ໃນບໍ່ ສີມືເປົ່າລະດັບໜຶ່ງຂອງແຂວງ ທັງທີ່ລະດັບ 20 ອາຈານ ຖ່າຍວິດີໂອບໍ່ ຖ່າຍວິດີໂອ. ສີມື ສີໃນ ຕົບມືແມ່ ຕົບມື. ນີ້ລູກຊາຍຫຼ້າຂອງທ່ານໝໍພູທອນເດີ ຢູ່ທີ່ບ້ານໂພນສິມ.